ໂທ້ ໄສ້ອົ່ວອູເຮັດມື້ຄືນທຸກຄົນ ຈັກສາມຂໍ້ກ່ອນ ທຸກຄົນ. ໄສ້ອ່ອນ ວັນນີ້ແມ່ຈັນຊິເອົາໃສ່ແກງ ອີ່ພໍ່ກໍມັກ ວັນນີ້ ພໍ່ເຮົານີ້ ພໍ່ຈ້ອຍ. ປາແດກຫວາ? ສະບາຍດີທຸກຄົນເດີ ສະບາຍດີຕອນເຊົ້າທຸກຄົນເນາະ. ເຊົ້າມື້ນີ້ຕົວກໍໄປງັດເຫຼັກແຕ່ເຊົ້າໆເລີຍທຸກຄົນ ກະໄດ້ຍັງບໍ່ທັນຫຼາຍປານໃດດອກ ໄດ້ສ່ຳໃດສ່ຳໜຶ່ງ ແລ້ວກະພໍດີມີວຽກໜ້ອຍໜຶ່ງ ກະເລີຍມາຫານີ້ ກະເລີຍຊິມາຖ່າຍຄລິບກ່ອນເນາະທຸກຄົນເນາະ. ແລ້ວລະຈຶ່ງຊິໄດ້ໄປງັດໃໝ່ຕໍ່ທຸກຄົນເນາະ ບໍ່ແລ້ວຈັກເທື່ອ. ຕັ້ງໃຈຊິເຮັດໃຫ້ແລ້ວກະບໍ່ແລ້ວ ມັນເມື່ອຍເຕີບກວ່າທຸກຄົນ ງັດເຫຼັກນີ້ເຫື່ອແຕກຊະໆໆໆ ບໍ່ຄືດີ ແຕ່ບໍ່ຈ່ອຍເດ້. ມື້ນີ້ທຸກຄົນເນາະ ເຮົາມາເຮັດ ແມ່ຈັນມີເມນູຫຍັງເນາະ? ສະບາຍດີແມ່ຈັນ. ສະບາຍດີ ຊິເຮັດອັນລາບຕົວຮອກ ແຕ່ວ່າ ອັນນີ້ແມ່ນຫຍັງນີ້? ກາງໝໍ້ຊິຕົ້ມຫົວຕົ້ມຕີນ. ມີຫຍັງແດ່ຫັ້ນ? ຫົວຄິງໄຄ ຂ່າ ຂີງ ຕະໄຄ ມີຂ່າ ມີຂີງ ມີໝາກເຜັດ ເກືອ ແປ້ງນົວ ມີໃບອີເລີດນຳອີກ. ຜັກອີເລີດ ບັດຊິສຸກຈຶ່ງຄ່ອຍໃສ່. ປາຕິໂທ ລາບຫຍັງ? ລາບຕົວກະຮອກ. ເບິ່ງດູແມ່ຈັນ ຈັບເບິ່ງດູ. ແມ່ວ່າລາບ ເມື່ອກີ້ລາບຕົວໄກ່ ລາບຕົວຮອກ. ບໍ່ນະ ຈະເບິ່ງໄກໆເອົາ ຢ້ານຕິດເຫຼືອງ. ແທ້ ໄດ້ດອກ ອັນນີ້ລາບໂຕກະຮອກແມ່ຈັນຊື້ມານະທຸກຄົນເນາະ. ໂຕໜຶ່ງ 70 ພັນ. ໂຕໜຶ່ງ 70 ພຸ້ນນະ. ແມ່ນ. 70 ກະປະມານໂຕລະ 100 ກວ່າບາດທຸກຄົນ 110 110 120 ນີ້ແຫຼະທຸກຄົນເນາະ. ບໍ່ຮອດຊ້ຳ 120 110 ປະມານ 110 ບາດນີ້ແຫຼະ ແມ່ຈັນຊື້ມື້ວານນີ້. ໂຕໜູນະ ໂຕໜຶ່ງໄລ່ໂຕ 30 ຕິໂຕ ກິນອັນນະ ໜູແລ້ວກິນກະຮອກຕໍ່ແທ້ ພິລຶກແທ້ຊ່ວງນີ້. ຊິສັບເອົາຕີນ ເອົາອັນ ເບິ່ງໄກໆ ເອົາ ບໍ່ກ້າເບິ່ງໃກ້ເລີຍ ດຽວຕິດເຫຼືອງ. ດຽວໃຫ້ແມ່ຈັນຕັດອັນນະ ຕັດມັນກ່ອນເນາະທຸກຄົນເນາະ ຕັດມາຄົວ ຄົວມັນກ່ອນວ່າຊັ້ນຊະ. ນີ້ ຕັດເອົາມືເອົາຕີນໄປຕົ້ມ. ເອົາມືເອົາຕີນໄປຕົ້ມ. ມີດກໍບໍ່ເຂົ້າຈັກເທື່ອເນາະ. ມີດເບິ່ງຕົວຜູ້ຕົວແມ່ແມ່ຈັນຫັ້ນ ໂອ້ ເລີຍວ່າ ເບິ່ງລູກເບິ່ງໃຫ້ ຕົວແມ່. ໂຕກະຮອກກະຫາຢູ່ຕາມປ່າຕາມພູນີ້ແຫຼະທຸກຄົນເນາະ ຢູ່ປ່າຢູ່ພູເພິ່ນກະຫາໄດ້. ກະຢູ່ລາວກະບໍ່ໄດ້ແມ່ນສັດຫວງຫ້າມເນາະແມ່ຈັນເນາະ. ໂຕກະຮອກສາມາດຫາຢູ່ຫາກິນໄດ້ ແຕ່ວ່າຢູ່ໄທເຂົາເຈົ້າຫວງຫ້າມເດ້ໂຕນີ້ ແລ່ນຕາມເສົາໄຟຢູ່ເຮືອນເຕັມ ກະລອກ. ມາຢູ່ລາວເບິ່ງ ແລ່ນຕາມເສົາໄຟນະ ແລ່ນບໍ່ໄດ້ ເຫຼືອແຕ່ຮອຍ. ບໍ່ເຫັນກະຮອກຢູ່ຕາມເສົາໄຟຈັກໂຕເດ້ທຸກຄົນ ໂຕໜຶ່ງກໍບໍ່ມີ. ລອງເຫັນເບິ່ງເນາະແມ່ຈັນເນາະ ລອງອອກມາໃຫ້ເຫັນເບິ່ງ. ແມ່ຜູ້ໜຶ່ງແຫຼະ ແມ່ຈັນກໍຜູ້ໜຶ່ງອີກ. ໂຕກະຮອກນີ້ຢູ່ລາວຄ່ອນຂ້າງນິຍົມເນາະ ແຕ່ໂຕຍບໍ່ມັກກິນ. ພໍ່ສົດນີ້ອັນດັບໜຶ່ງ ພໍ່ສົດນະ ພໍ່ສົດແມ່ສຸກນີ້ອັນດັບໜຶ່ງເລີຍ ໂຕກະຮອກນີ້ ແຕ່ວ່າໂຕຍເຫັນບໍ່ມັກ. ຫື? ແມ່ມັກ ແມ່ຈັນກໍມັກກັນບໍ່? ອັນດັບໜຶ່ງອະ ແມ່ຈັນກໍໄດ້ ອັນດັບໜຶ່ງ. ນີ້ ສ່ວນອັນນັ້ນເມື່ອກີ້ນະທຸກຄົນເນາະ ເອົາມາລົງເຮັດ ແມ່ຈັນຊິເຮັດແກງຫວາ? ແກງສົດເດ້. ຕິໂທ ເຮົາກໍບໍ່ໄດ້ແມ່ນລາບຫຼາຍເດ້ລູກ ມັນໜ້ອຍດຽວໜຶ່ງກໍນີ້. ແມ່ຈັນຊິເຮັດລາບທຸກຄົນ ເຮັດລາບກະຮອກ. ໜັງມັນນີ້ແມ່ຊິຕົ້ມ ຕົ້ມມາຊອຍໃສ່ລາບ ຕົ້ມມາຊອຍໃສ່ລາບ. ຖ້າເຮົາຊິແກງໂພດມັນກໍ ເຮົາກໍເອົານີ້ໄປເສີກ່ອນ. ແກງໂພດ ຢາກຖ່າຍໃກ້ຢູ່ທຸກຄົນ ສຽວ ໜ້າລຳຄານຂະໜາດ ຄັນມັນຕິດເຫຼືອງປານໃດ ແກ້ໄຂບັກຍາກໜຶ່ງ. ໃຫ້ແມ່ຈັນຄົວດີໆເນາະທຸກຄົນເນາະ. ຂີ້ມັນກໍເອົາຫວາ? ເອົາ ແມ່ຊິເອົາໃສ່ແກງ. ປາດຕິໂທ ກະຮອກມັນກິນໝາກໄມ້ກິນຫຍັງເນາະ. ແມ່ນ ມັນບໍ່ໄດ້ກິນອັນ ມັນບໍ່ໄດ້ກິນສັດເດ້ ມັນບໍ່ໄດ້ກິນເປື້ອນວ່າຊັ້ນຊະ. ໂຕກະຮອກນີ້ ຢູ່ພີ້ນີ້ເຂົາເຈົ້າກໍເລີຍແບບວ່າເອົາໄປ ເອົາຮອດຂີ້ພຸ້ນນະ ເຂົາເຈົ້າເອີ້ນໂພນມັນວ່າຊັ້ນເດ ເອີ້ນໃຫ້ມັນດູດີແດ່. ຄືຂີ້ງົວກັນກໍວ່າເພ້ຍ ເອີ້ນຂີ້ເພ້ຍໃຫ້ມັນດູດີເດ້ ໃຫ້ມັນແບບມັນໜ້າກິນຂຶ້ນໄປ. ແບ້ກໍວ່າໂພນວ່າຊັ້ນເດ ທີ່ແທ້ກໍຂີ້ແຫຼະ. ຍອມເດີ ບຸນບ້ານປີນີ້ຄັນເອົາແບ້ມາອີກ. ປີກາຍລູກຈົນບໍ່ໄດ້ກິນເຂົ້າ. ມັນເປັນຈັ່ງໃດຮູ້ ມັນຄືບໍ່ຢາກກິນເອົາແທ້ວ່າ ມັນເປັນ ໂອ້ຍ ພໍ່ຈ້ອຍມັນເປັນຢາກ. ຄັນວ່າປີ້ງນີ້ໂອເຄໄດ໋ ຮູ້ວ່າແບ້ນະ. ຄັນໄປເຮັດລາບແລ້ວເປັນຈັ່ງໃດຮູ້ ແຮ່ງເອົາອັນນະ ຂີ້ໂພນ ເອົາໂພນເອົາຫຍັງມັນໃສ່ ແຮ່ງກິນແລ້ວແຮ່ງຄືວ່າເຈັບຫົວ. ປີກາຍນີ້ຈົນລືມກິນເຂົ້າ ໂອ້ ລວະໆໆໆເອົາແທ້ວ່າ ຮາກ ບໍ່ໄດ້ກິນເຂົ້າເລີຍໝົດມື້ ຕອນເຊົ້າ ຕອນສວຍ ຕອນແລງບໍ່ໄດ້ກິນຮອດເຂົ້າ. ບໍ່ຊື້ແລ້ວໂຕ. ບາດນີ້ເຮັດຄືລູກເວົ້າເອົາ ຄັນຊິເຮັດນະ ເຮັດງ່າຍໆເອົາ ເຮັດກິນງ່າຍໆ. ປີນີ້ວ່າຊິເຮັດ ໂຕວ່າຊິເຮັດອັນນ່າ ແມ່ຈັນເຮັດເຂົ້າຕົ້ມເນາະ ໂຕວ່າຊິເຮັດອັນນ່າ ຕົ້ມແຊບ ຕົ້ມແຊບຕີນໄກ່ ແລ້ວກະເຮັດເຂົ້າປຸ້ນ ແລ້ວກະກິນລູກຊີ້ນຮອດດັອກ ແລ້ວກະຕຳບັກຫຸ່ງ ຈົບຂ່າວ. ຊິມີໃຜມາ ບໍ່ມີໃຜມາ ບໍ່ຮູ້ເລີຍ. ໄປເລາະກິນເຮືອນເຂົາກໍບໍ່ໄດ້ຫວາແມ່ຈັນ? ໄດ້. ມັນບໍ່ມີໃຜມາຕິ. ຄັນໄອ້ນີມາໃຄເດ້. ຄັນອັນນ່າ ໄອ້ນີກໍວ່າຊິລາພັກມາເດ້. ໄອ້ນີກໍວ່າຊິລາພັກມາຫຼິ້ນບຸນບ້ານ ແຕ່ວ່າບໍ່ຮູ້ຊິໄດ້ມາບໍ່ ວ່າຊິ ບໍ່ຮູ້ຊິລາໄດ້ບໍ່. ແຕ່ຄັນໄອ້ນີມານີ້ເປັນຕາຢາກເຮັດຢູ່ ເປັນຕາຊິມ່ວນຢູ່ ແຕ່ວ່າຄັນມີແຕ່ລູກກັບອູ່ວ່າຊັ້ນ ໂອ້ໂທ້ ຊິມີໝູ່ຊິມີຄູ່ໃສມານໍ ອູ່ກໍບໍ່ມີໝູ່ເລີຍ ມີແຕ່ມີຊື່ຫັ້ນແຫຼະ ຄົນດຽວນະ ຂໍຮ້ອງ. ຄົນອື່ນກໍທາງໃດຮູ້ ເຫັນຮອດໝູ່ອູ່ຈັກເທື່ອ. ແຕ່ວ່າບຸນບ້ານຢູ່ບ້ານໂພນມ່ວງຊິພິເສດກວ່າບ່ອນອື່ນນະທຸກຄົນເນາະ ບ່ອນອື່ນກໍກິນໄປຊື່ໆ ແຕ່ວ່າບ້ານໂພນມ່ວງນີ້ເຂົາເຈົ້າຊິເຮັດບຸນບັ້ງໄຟນຳທຸກຄົນ. ເຂົາເຈົ້າຊິເຮັດບຸນບັ້ງໄຟ ແລ້ວກໍມີຄົນຫຼາຍບ້ານເຂົາເຈົ້າມາຮ່ວມຫັ້ນນະ. ຫຼາຍບ້ານມາ ເອົາບັ້ງໄຟມາແຂ່ງ. ແມ່ນ ເປັນຫຍັງຄືເຮັດຢູ່ໂພນມ່ວງ ບ່ອນອື່ນຄືບໍ່ເຮັດເນາະ? ຈັກ ອັນສະໄໝແຕ່ກີ້ຫັ້ນກໍເຮັດບຸນບັ້ງໄຟກໍເລີຍ. ມີມາແຕ່ກີ້ແລ້ວແມ່ນບໍ່? ບ້ານອື່ນເຂົາບໍ່ໄດ້ເຮັດກໍ ມີແຕ່ບຸນບ້ານເຮົາເຮັດບຸນບັ້ງໄຟ. ເປັນຕາເຮັດຂາຍເຄື່ອງຢູ່ກໍ ເຂົາເຈົ້າເກັບເງິນບໍ່? ກໍຊິເກັບ. ຢາກເກັບ ຢາກຂາຍເຄື່ອງເວີຍ. ໄດ້ຍິນວ່າ ໄດ້ແມ່ຊິເອົາເຊີໝໍ້ຕົ້ມ. ອັນນີ້ໜັງມັນເນາະທຸກຄົນ ແມ່ຈັນລອກແລ້ວເອົາໄປຕົ້ມກ່ອນ ຕົ້ມແລ້ວຈຶ່ງເອົາມາຊອຍເຮັດລາບເນາະ. ອັນນີ້ລາບທັງກະດູກເລີຍແມ່ນບໍ່? ບໍ່ແຫຼະ ແມ່ລືມເອົາຊີ້ນອີກ. ເອົາຊີ້ນອີກ. ຕາຍໂຕ ໂຕນ້ອຍໆ ມັນກໍຊິມີຊີ້ນຢູ່ຫວາແມ່ຈັນ? ເດ້ ມັນກໍມີຢູ່ນີ້ເດ້. ເຮັດປີ້ງບໍ່ງ່າຍກວ່າຫວາ ຄັນໂຕນີ້? ແມ່ຂ້າມ. ຮະ? ແມ່ຟັກແລ້ວແມ່ຊິຂົ້ວ. ກະດູກມັນສົມມຸດຟັກມຸນໆ ກໍບໍ່ໄດ້ຫວາ? ໂອ້ຍ ຊົ່ວວ່າຊິຟັກອັນນີ້ມຸນຢູ່ເວີຍ ແລ້ວມັນກັບມາແລ້ວມັນຊິໄດ້ເທົ່າເດີມກະດູກ. ສະແດງວ່າລືບເອົາໄດ້ສ່ຳໃດສ່ຳໜຶ່ງແລ້ວກໍພໍ ແລ້ວກໍກະດູກມັນກໍໃສ່ແກງແມ່ນບໍ່? ແມ່ນ. ໂຕ 70,000 ກີບທຸກຄົນເອີຍ ກໍພໍກິນ ຄັນຄົນມັກກິນນະ. ນີ້ ໜ້າຈະຖ່າຍໄດ້ລະຕອນນີ້ ໜ້າຈະບໍ່ເປັນຫຍັງລະ ເພາະວ່າມັນ ຊິ້ນສ່ວນມັນອອກລະ. ແມ່ຈັນລືບເອົາໜັງມັນທຸກຄົນ. ໜັງອອກແລ້ວເອົາຊີ້ນ. ທຳຕົ້ນຄືຊິບໍ່ໄດ້ມາຕິຫວາປີນີ້ ບຸນບ້ານ ລາພັກຫຼາຍລະ. ຊິບໍ່ໄດ້ມາດອກ ມື້ນີ້ມາວຽງ. ມື້ນີ້ເດ້ ມາຫຍັງ? ມາປິດບັດ. ປິດບັດໃຫ້ໄອ້ນີ້ຫັ້ນ. ໄອ້ນີ້ຈ້າງລົດເທີະ. ພິລຶກແທ້. ຄັນຄົນອື່ນມາປິດໃຫ້ໄຄເດ້ເນາະ. ໄອ້ນີ້ຍັງບໍ່ໄດ້ ໄອ້ນີ້ຍັງຢູ່ວຽງຢູ່ເດ້ ແມ່ນບໍ່? ມື້ໄປຫັ້ນນະ ມື້ໄປກຳລັງຂີ່ລົດໄປນີ້ ມີອັນນະ ເຂົາເຈົ້າສັ່ງວຽກລາວອີກ ລາວວ່າ ໂອ້ຍ ຮູ້ຊິກັບມາເອົາລົດ ລາວວ່າ ຢູ່ອີກເປັນອາທິດ ສັ່ງວຽກໄດ້ໄປປະຊຸມຫັ້ນນະ ມີວຽກດ່ວນ. ຮູ້ຊິບ້ານກໍບໍ່ຟ້າວມາ ລົດກໍບໍ່ຟ້າວມາສົ່ງ ລາວວ່າ ຢູ່ອີກເປັນອາທິດ ລົດກໍຊິບໍ່ມີໃຊ້ ລາວວ່າ. ລາວວ່າ ໂອ້ຍ ຢ່າໃຊ້ລົດຫ້ອງການເອົາ ລາວວ່າ. ຄັນວ່າຢູ່ນີ້ກໍໄຄເນາະ ລົງມາແລ້ວມາເອົາເນາະ. ແມ່ນ ຢູ່ໄກກັນ. ທີ່ຈິງລາວກໍຄິດບໍ່ທັນ ລາວວ່ານະ ຕອນເຂົາເຈົ້າສັ່ງວຽກ ລູກຍັງຢູ່ປ້ຳນ້ຳມັນອັນລອກຊານນີ້ຢູ່. ລາວວ່າລາວຄິດບໍ່ທັນ ອອກໄປພຸ້ນ ໂອ້ຍເນາະ ລືມກັບໄປເອົາລົດ ລະກະແລ້ວ ລາວວ່າ. ຊີ້ແຫຼະ ເພາະມັນມີແບບຊຸນລະມຸນເຂົ້າມາ ມັນກະຄິດບໍ່ທັນອີ່ຫຍັງກະໄດ້. ທຸກຄົນ ດຽວໃຫ້ແມ່ຈັນຊອຍເອົາຕ່ອນ ແລ້ວກະກະດູກນີ້ ພວກກະດູກນີ້ແມ່ຈັນກະຊິເອົາໄປໄວ້ເຮັດແກງເນາະ ແລ້ວກະຊີ້ນນີ້ດຽວມາເຮັດ ມາເບິ່ງການເຮັດລາບກະລອກນຳກັນທຸກຄົນເນາະ ວ່າຊິເປັນຈັ່ງໃດ. ຟັກຊີ້ນເດີທຸກຄົນ. ຟັກກະດູກ. ກະດູກຫວາ? ຟັກອີ່ຫຍັງ? ເອົາກະດູກອັນນີ້ມັນເອົາອ່ອນເດ້. ໄດ້ລາບເລີຍຫວາ? ອັນເມື່ອກີ້ນີ້ຫັ້ນມັນດູກຂ້າມ ອັນນີ້ມັນແຂງ. ເອີ. ແຕ່ອັນນີ້ມັນເປັນດູກຂ້າ ເປັນໂຄງ. ກະດູກຂ້າງມັນເນາະທຸກຄົນ. ແມ່ຈັນເລີຍມາຟັກໆ ມຸນໆເລີຍ ເຮັດລາບ. ຢູ່ໄທນີ້ຕິໂທ ໄປແຈໃດກໍເຫັນ ແມ່ຈັນກໍໄດ້ເຫັນຢູ່ຕົວະ ຕອນໄປນະ ແມ່ຈັນກໍເຫັນຢູ່ກະຮອກ ຕອນໄປ ບໍ່ເຫັນຫວາ? ຢູ່ກຸງເທບແຮ່ງຫຼາຍ ໄຕ່ຕາມເສົາໄຟເຕັມ ກັດເສົາໄຟເຕັມ. ຂົ້ວ ຮະ? ຟັກແລ້ວເຮົາຂົ້ວເອົາ ຂົ້ວຫວາ? ເພິ່ນອັນມັກອັນນັ້ນ ເພິ່ນອັນປີ້ງ ປີ້ງແລ້ວ ມັນຟັກແລ້ວມັນເຕັນນະ. ດຽວຊິປີ້ງໃສ່ອົ່ວເລີຍກ່ອນ ເພາະວ່າອູ່ມື້ຄືນເຮັດໃສ່ອົ່ວ ມາລອງຊີມເບິ່ງວ່າຊິເປັນຈັ່ງໃດ. ຊິປີ້ງກິນກ່ອນ. ປາໂທ້ ໃສ່ອົ່ວອູ່ເຮັດມື້ຄືນທຸກຄົນ ຈັກສາມຂໍ້ກ່ອນ. ມັນກໍມັດສອງອັນຢູ່ຫວາ? ມັດແຕ່ອັນດຽວ. ເອີ ຕັດຈັ່ງໃດບາດນີ້? ມັດກ່ອນລູກນະ ແລ້ວມັນປິດອອກນະ. ມັນແຮງກໍແມ່ນຢູ່ ມັນບໍ່ແຮງເດ້. ນີ້ຕັດ ມັດເພີ່ມກ່ອນ. ຊິໄດ້ກິນຢູ່ບໍ່? ມັນຄືສູງແທ້ເນາະ. ເອົາຖ່ານເສີແມ່. ໂອ້ຍ ເກືອບລະ ຕີນໂຕຍ. ລົງຕ່ຳໜ້ອຍໜຶ່ງ ຢ້ານບໍ່ໄດ້ກິນ. ມີຖ່ານຫຼືຂີ້ຖ່ານເສີ? ມີຢູ່ກໍ ຖ່ານຢູ່ນີ້ກໍໄດ້. ໂອ້ຍ ມີບໍ່ ໄໝ້ໂພດຫວາ? ມີບໍ່ຖ່ານ ມີບໍ່ຮ້ອນ. ເຮັດແລ້ວແມ່ຈັນ. ໃກ້ຊິແລ້ວລະ. ໜັງມັນສຸກແລ້ວທຸກຄົນ. ແຕ່ວ່າມັນຫັ້ນລະ ແມ່ຈັນເອົາມາຊອຍໆໆ ກຽມເຮັດລາບອີກເດ້. ຈານເອົາເຍາະໜ້ອຍດຽວເລີຍເນາະ. ໃສ່ຜັກຫຼາຍໆເອົາ. ຄິດຮອດອັນເຫັນລະ ບໍ່ຫຍຸ້ມເດ້ລູກ ຈ້ຳ. ຄິດຮອດໃຜ? ຄິດຮອດປະເສີດຫວາ? ຄິດຮອດປະຕູຂ້ອຍ. ຫວາ? ໂອ້ ປະຕູຂ້ອຍມັກກໍ ລາບກະຮອກດີຫວາ? ເອີ ຕອນມື້ຊິຕາຍກໍແມ່ນໄດ້ກິນລາບກະຮອກນີ້ກ່ອນບໍ່ຫະ? ມາຫາອີ່ແມ່ຫັ້ນ ກິນອັນໃດ? ມື້ນັ້ນມັນເຮັດໃຫ້ກິນ. ກິນອີ່ຫຍັງມື້ນັ້ນ? ມື້ນັ້ນມັນກໍໄປກິນອັນນີ້ລະ. ກິນເຂົ້າອີ່ມແລ້ວກໍເມືອ ເມືອແລ້ວກໍໄປລົງຄອຍຫັ້ນ. ລົດຖີບລົງຄອຍແມ່ນບໍ່? ລົດລົ້ມຫວາ? ລົດລົ້ມ. ລາວເຄີຍໄປເຄີຍມາຢູ່ ພໍແຕ່ວ່າລາວຂີ່ລົດຈັກພຸ້ນ. ເທື່ອຂີ່ລົດຈັກຊິຫວາ? ຂີ່ ລາວກໍຊິຂີ່ລົດຈັກຫັ້ນແຫຼະ ແຕ່ວ່າອັນມື້ນັ້ນລາວເອົາລົດມາແປງ ລາວໄປເຂົ້າໂຮງຮຽນມື້ອື່ນ. ມື້ອື່ນວັນຈັນ ລາວເອົາລົດມາໃຫ້ອັນບັກສັນແປງ ແປງແລ້ວກະທີແລກຫັ້ນຊິໃຫ້ອັນໂຕນໄປສົ່ງ ລະບັກສັນຫັ້ນລະວ່າ ລົດແລ້ວລະປະຕູ ເອີ ແລ້ວກູຊິເອົາເມືອພ້ອມ ມື້ອື່ນບັກບິກມັນຊິໄປໂຮງຮຽນ ລະບໍ່ຂີ່ລົດນຳເຂົາ ລະກະເອົາ ແຕ່ເອົາລົດເລີຍ ເອົາລົດຫັ້ນໄປເລີຍ. ລະກະມື້ນັ້ນກະເປັນຕອນທ່ຽງເດ້ 12 ໂມງ 1 ໂມງ ກິນເຂົ້າສວຍແລ້ວ ນັ່ງກິນເບິ່ງລະກະໄປດົນເຕີບ ມີຄົນມາບອກວ່າປະຕູລົ້ມ ເປັນລົມທຳມະດາ ໄປເບິ່ງລະປ້າ ມັນບໍ່ແມ່ນ ຮ້າຍກວ່າວ່າແມ່ນອັນ ເຈັບຫຼາຍຫວາ? ປ້າ ຫູອັນນີ້ລິ ອັນໂດນ ອັນຈີກມັນນະ ໜ້າຕາເພິ່ນ ປານນັ້ນພຸ້ນນະ. ເອີ ເຈົ້າໄປເຮັດທ່າດຽວບໍ່ຮູ້ນະ ລົມທ່າດຽວບໍ່ຮູ້ນະ. ລົດຖີບລົ້ມຄືວ່າພິລຶກພິໂລແທ້. ລາວເປັນເບົາຫວານເດ້ ເປັນເບົາຫວານເປື່ອຍເດ້ ແລ້ວມັນລົ້ມມາລະ. ບໍ່ ບໍ່ແມ່ນ ພໍ່ຕູ້ບໍ່ໄດ້ເປັນເບົາຫວານ. ເພາະວ່າພໍ່ຕູ້ກໍເປັນເບົາຫວານກັບຕັບ. ພໍ່ຕູ້ບໍ່ໄດ້ມີໂລກເບົາຫວານກໍ ເອີ ພໍ່ຕູ້ເປັນເບົາຫວານເປື່ອຍ ອີ່ແມ່ກໍຊ່າງວ່າ ເນາະ. ເອີ ພໍ່ຕູ້ເປັນເບົາຫວານເປື່ອຍ ແລ້ວເປັນອັນນັ້ນ ແລ້ວມັນຍັງເປື່ອຍລາມໄປໝົດຫັ້ນເດ. ເພາະມັນເປັນຕາຢ້ານເນາະ. ຜູ້ຢ້ານແທ້ກໍເຫັນໜ້າພໍ່ຕູ້ ບໍ່ແມ່ນໜ້າພໍ່ຕູ້ເລີຍ. ເຈົ້າກໍເຫັນຫວາ? ເຫັນຢູ່ໂຮງໝໍຫັ້ນລະ. ແລ້ວວັນນີ້ໂທໄປຫາອ້າຍ ຕອນຢູ່ໂຮງໝໍ ຕອນລົ້ມຫັ້ນຍັງບໍ່ເປັນຫຍັງເທື່ອແມ່ນບໍ່? ກໍເປັນແລ້ວເນາະ ລາວກໍໝົດສະຕິ ຄວາມໝາຍຍັງຫາຍໃຈຢູ່. ຫາຍໃຈ ຫາຍໃຈ ເພາະວ່າໄປໂຮງໝໍ ພໍ່ ກະຢ້ານເນາະ ພິກໃສ່ອົ່ວກ່ອນ. ໂອ້ຍ ບອກອ້າຍບອກນ້ອງວ່າ ອີ່ພໍ່ລົດລົ້ມ ເຂົາກໍວ່າທຳມະດາຫັ້ນແຫຼະ ແລ້ວກໍວ່າ ເອີ ມາເບິ່ງອີ່ພໍ່ເດີ ອີ່ພໍ່ຫັ້ນໃສ່ອົກຊີອັນເດີ ໄປໂຮງໝໍວຽງ. ແບບໂທລະສັບເພື່ອເຂົ້າເບິ່ງ ເຂົາກໍຊິນັ້ນແຫຼະ. ເສຍຢູ່ໂຮງໝໍຫັ້ນບໍ່? 150 ຕຽງ. ຫຼາຍມື້ບໍ່ ໄປຢູ່ຫັ້ນຫຼາຍມື້ບໍ່? ເກືອບອາທິດພຸ້ນ. ນີ້ທຸກຄົນ ໄຊອ່ອນວັນນີ້ແມ່ຈັນຊິເອົາໃສ່ແກງ. ອີ່ພໍ່ກໍມັກວັນນີ້ແມ່ ພໍ່ເຮົານີ້ນະ ພໍ່ຈ້ອຍນະ. ແຕ່ກ່ອນກໍບໍ່ມັກດອກເນາະ ມາຢູ່ນຳອີ່ແມ່ ອີ່ແມ່ເຮັດໃຫ້ກິນແລ້ວກໍມັກໄປເລີຍ ອັນເດີກໍໄດ້. ພໍ່ຈ້ອຍຍັງຍອມເປີດໃຈກິນຫຼາຍກວ່າໂຕ້ຍເນາະ. ແຕ່ກີ້ພໍ່ຈ້ອຍກໍບໍ່ກິນ ແຕ່ວ່າລາວຍັງຍອມເປີດໃຈກິນ ແຕ່ວ່າໂຕ້ຍນີ້ບໍ່ກິນເລີຍເດ້ ເປັນພວກໜູພວກອັນນັ້ນນີ້. ອັນນີ້ຄືກັນ ບໍ່ກິນ ກໍຄືວ່າແຫຼະ ເກີດມາບໍ່ຄືກັນເນາະ ໃຫຍ່ມາບໍ່ຄືກັນ. ອັນນີ້ຖິ້ມ ໃຫ້ໄກ່ກິນ. ສ່ວນໄຊອ່ອນມັນນີ້ ແມ່ຈັນຊິເອົາໄປຕົ້ມເຮັດເພຍແມ່ນບໍ່ແມ່? ຂີ້ມັນນີ້ນະ. ອັນນີ້ໃສ່ແກ້ຖິ້ມ ຕ້ອງໄດ້ເອົານ້ຳໃສ່ກ່ອນ. ເອົານ້ຳໃສ່ມັນຈະຄ່ອຍຮົ່ວ ນ້ຳຮ້ອນ. ຕື່ນໝົດ. ເຮັດແບບນີ້ແມ່. ເອົາມາຈັກແລ້ວເຮົາກໍຕອງລົງ. ໂອ້ ແມ່ນຫວາ? ເຮົາຄິດວ່າຖິ້ມລົງໝົດເລີຍ. ບໍ່. ໂອ້ ຮູ້ແລ້ວບາດນີ້. ຈັກແລ້ວກໍຕອງລົງເນາະ. ແມ່ນ. ແລ້ວໄສ້ມັນຫັ້ນເດແມ່ ເອົາໄປລ້າງອີກ ແລ້ວຕັດລົງແກງອີກ. ແມ່ຈັນວ່າຊິເອົາເພຍໃສ່ວ່າຊັ້ນເດ. ເພຍຢູ່ໃສເກາະ? ເພຍໄຊອ່ອນນັ້ນ ແຫຼະ. ໄຊອ່ອນຫວາ? ໃສ່ແກ່ເດ້ຊັ້ນ. ໃສ່ແກ່ຖິ້ມ ຫວາ? ພໍລະ ເສື້ອນີ້ເສື້ອແກງວັນນີ້ນະ. ແມ່ນຫວາ? ເອີ ໃສ່ແກງອີກ. ເອີ ແກງເພຍເດ້. ໂທ້ ນີ້ ນ້ຳລາຍໄຫຼເນາະ ເຫັນລະ. ໂອ້ຍ ໂຕ້ຍເອົາເສື້ອ ໂຕ້ຍບໍ່ກິນເດີ. ສ່ວນຊິໄດ້ກິນບໍ່ແມ່ນທຳມະດາເດີ. ແມ່ນ ສ່ວນຊິໄດ້ກິນ ມັນມີແມ່ນທຳມະດາເລີຍ ສ່ວນຊິໄດ້ກິນ ຍາກບໍ່ຍາກນີ້. ໂອ້ ໃສ່ນັ້ນເອົາມາຄືນອີກແມ່ນບໍ່? ເອົາຄືນບໍ່? ກໍຮູ້ວິທີເຮັດລະ ຄັນພໍ່ສົດບອກວ່າເຮັດໃຫ້ກິນນະ ເຫັນແມ່ເຮັດນະ. ເຮັດຫຍັງ? ເຮັດແບບນີ້ ແກງເພຍ ແກງເພຍນີ້ ແຕ່ກີ້ຂ້ອຍກໍບໍ່ຮູ້ ເຫັນແຕ່ແມ່ຈັນແຫຼະ ຄົວອັນນັ້ນຄົວອັນນີ້ນີ້ ບໍ່ໄດ້ເສຍເລີຍ. ຄົວເປັດຄົວໄກ່ນີ້ຄັກ ແມ່ຈັນຄົວນະ ບໍ່ມີຫຍັງເສຍເລີຍ ມີແຕ່ຂີ້ ມີແຕ່ຂີ້ເປັດຂີ້ໄກ່ເທົ່ານັ້ນລະທີ່ເສຍ ອັນອື່ນບໍ່ໄດ້ເສຍເລີຍ. ໄສ້ອົ່ວກໍກຳລັງຟົດ ສຸກແລ້ວເດ້ບັດນີ້ນະ ກຽມຊິໄດ້ກິນແລ້ວບັດນີ້. ໄສ້ອົ່ວກໍຊິບໍ່ໄດ້ທອດດອກບໍ່ ຈຶ່ງໄດ້ກິນໄວ. ບໍ່ ຍັງຊິຄົວຢູ່. ຍັງໄດ ບໍ່ພໍແປ້ງນົວ ອັນ ໃສ່ອັນເກືອອີກໜ້ອຍໜຶ່ງ ແປ້ງນົວເດ້ ແປ້ງນົວກໍໃສ່ ບໍ່ໃສ່ບໍ່ໄດ້ເດ້ ຜິດສູດເດ້ ໃສ່ເກືອບໍ່ໃສ່ແປ້ງນົວນະ. ມື້ຕົ້ມໃຫ້ແມ່ໃສ່ໜ້ອຍໜຶ່ງລະ ແປ້ງນົວອັນນີ້ບໍ່ແຊບນະ ເມັດນ້ອຍໂພດບໍ່ ບໍ່ຄັກແມ່ນບໍ່? ເມັດເຍີະ ອ້າວ ອັນນີ້ສຸກແລ້ວກໍປົງ ຮຽບຮ້ອຍ ອັນນີ້ເດີ ປາແດກຫວາ? ເອີ ໃສ່ນ້ຳປາແດກໜ້ອຍໜຶ່ງ ປາແດກອີກ ດຳເຄັມ ໃສ່ແປ້ງນົວ ໄສ້ອົ່ວນີ້ຊິສຸກຢູ່ບໍ່? ໄສ້ອົ່ວນີ້ກໍໄດ້ ໄຟແຮງເດີ ບໍ່ສຸກເດີ. ຂົ້ວທຸກຄົນ ໃສ່ປາແດກ ໃສ່ແປ້ງນົວເຂົ້າໄປ. ແມ່ຈັນ ແປ້ງນົວນີ້ບໍ່ສະໃຈ ເພິ່ນວ່ານີ້ ເມັດນ້ອຍໂພດ ກິນກໍບໍ່ແຊບບໍ່ນົວປານໃດເນາະ. ແມ່ຈັນຍັງບໍ່ໄດ້ໄປເທື່ອ ຫາໂອກາດໄດ້ເນາະ ໄປເນາະ ມີແຕ່ສ້າງນັ້ນສ້າງນີ້. 10 ປີແລ້ວ ອັນວ່າຊິພາແມ່ຈັນໄປ ເອີ ໄປ ບັດຊິໄປແທ້ໆ ກະຈັກມີຫຍັງ ຫຍຸ້ງນັ້ນຫຍຸ້ງນີ້ຢູ່. ລູກເບິ່ງອັນນີ້ແມ່ ວ່າໜ້ອຍດຽວບໍ່ ລູກວ່າໂຕຫໍ່ເຂົານ້ອຍໆ ແມ່ນບໍ່? ເນາະ. ທຳມະດາກໍແມ່ນເຮົາເຮັດກິນແຕ່ກີ້ ມາປີໃສ່ອີກໜ້ອຍໜຶ່ງນີ້. ບໍ່ເຮັດອອກມາໄດ້ບັກຫຼາຍໆ ເນາະ. ແມ່ຈັນກໍຢາກໄປຫວາ? ແມ່ເປັນແບບ ໄປກໍໄດ້ ໄປກໍໄດ້ນະ. ຄັນວ່າບໍ່ມີວຽກມີການເດີ ໄປໄດ້ ມີວຽກແລ້ວກໍພັດຫ່ວງເດ້ບັດນີ້. ຫ່ວງວຽກເນາະ. ແມ່ນ. ແຕ່ຢາກໄປບໍ່? ຢາກໄປ ດຽວນີ້ຫັ້ນຢາກໄປນະ ໄປທີ່ໃດກໍໄປນະ. ມັນໄດ້ ບັດຊວນໄປ ບໍ່ໄດ້ງໍແຕ່ຊິກັບ ໄປຫຼາຍມື້ກໍບໍ່ຢາກໄປອີກ ມີແຕ່ຈອບຊິກັບ ບັດໄດ້ໄປແທ້. ໂອ້ ແມ່ຄິດວ່າແມ່ ເຂົ້າໄປ ໂອ້ ນ້ຳ ລູກແກະແຮງໂພດ ລູກວ່າມັນໄໝ້ໜ້ອຍ. ພຸ້ນນະ ນ້ຳຢູ່ໃນໄສ້ອົ່ວບັກຫຼາຍ. ເຂົາອັນນັ້ນເຂົາກໍຈັ່ງອອກແລ້ວ ມັນກໍບໍ່ແຕກ. ເປັນຕາແຊບຂະໜາດ ພຸ້ນນະ. ແມ່ນແລ້ວ ມີບຸນມີວາສະໜາແລ້ວ ດີທີ່ສຸດໃນໂລກແລ້ວຂ້ອຍນີ້ນະ. ດີທີ່ສຸດກໍໄດ້ ເບົາທີ່ສຸດໃນໂລກກໍໄດ້. ຄົນອື່ນເຂົາຍັງ ບາງເທື່ອກໍຮູ້ສຶກວ່າເບົາທີ່ສຸດໃນໂລກ. ບໍ່ແມ່ນເບົາແທ້ແລ້ວ. ຢາກໄດ້ດີທີ່ສຸດຊື່ໆ. ເອົາໝາກແຕງນີ້ມາໃຫ້ເດີຄັນ. ເດີ ໂອ້ຍ ພາໃຫ້ອອໂຕ້ກິນ ມັນກິນໂລເລ ມັນຂຶ້ນຄໍ. ອໍ ກິນໂລເລ ດຽວກິນໝາກແຕງ ມັນຂຶ້ນຄໍນະ. ອອໂຕ້ຢາກກິນໄຂ່ມົດສົ້ມ ອອໂຕ້ນະ. ໄປໄກໆ ສົ່ງຕີນແລ້ວ ອອໂຕ້ ກູຄັນໝົດເລີຍ ອອໂຕ້. ເອົາອັນຟູໄໝ ຟູປາດຽວເລີຍ. ບໍ່ ມັນມົນລູກ ມັນມົນ. ເປົ່າໄຟມັນທັງລຸກທັງອັນນັ້ນ. ເອົາອັນນີ້ຊອຍຖີ່ ອັນນີ້ ຫອມລາບ ມີຊອຍຫາງຊອຍຖີ່ອີກ. ອັນນີ້ຊອຍຖີ່ ມັນເຢັນແລ້ວເອົາອັນ ຊຸບເປີຜັກນະ ເຂົ້າຂົ້ວ ຫອມໄທ ຫອມບົ່ວ ຫອມລາບ ຫອມປ້ອມ ຫອມປ້ອມ ແລ້ວກໍຜັກແພວ. ໂອ້ ບັດເຮັດມາໄດ້ບັກຫຼາຍໆ ເນາະ. ແຮງໃສ່ຜັກເຂົ້າໄປແຮງໄດ້ບັກຫຼາຍຫັ້ນນະ. ຄັນໄດ້ໄປເຮັດຂາຍໄດ້ສາມສີ່ຈານພຸ້ນຕິເບາະ. ລູກກໍຊິວ່ານະ ໂຕນ້ອຍໆ ຍັງຊິພໍລາບເບິ່ງເນາະ. ແມ່ກໍເບິ່ງວ່ານ້ອຍ ທຸກເທື່ອກໍຮອກກໍເຮັດລາບເທື່ອດຽວຊີ້ແຫຼະ. ຈະໄດ້ບໍ່ເຜັດແຮງ. ບໍ່ ປົ່ນແມ່. ມີຢູ່ບໍ່ລະ? ມີ ມີຢູ່ ເຂົ້າຂົ້ວເຮົາກໍມີລະ. ນີ້ເຂົ້າຂົ້ວ. ບໍ່ ລູກກໍລອງຊີມເບິ່ງຄຳໜຶ່ງ. ກິນ ກິນແຕ່ໂຕຕໍ່ ກິນຄົນດຽວໂຕຕໍ່ນະ. ມື້ໜ້າຊື້ຕໍ່ມາກິນ. ເຂົ້າຂົ້ວນີ້ ມັນໄປເຮັດ ອູ້ເຮັດບໍ່ເຂົ້າຂົ້ວນີ້? ພໍ່ຈ້ອຍ ມື້ນັ້ນແມ່ຄືພໍ່ຈ້ອຍຕຳ ເລິກເນາະ. ເປັນເມັດກ້ອນແທ້ວ່າໃຫ້ເປັນຂ້ຽວແມງ ອັນຕະລາຍສຸດກິນອັນນີ້. ແຕ່ວ່າບໍ່ເຜັດໜ້ອຍໜຶ່ງ. ປຸງເຂົ້າໄປນະທຸກຄົນເນາະ ເຂົ້າຂົ້ວ ໝາກເຜັດປົ່ນ ແລ້ວ ຜັກໃສ່ແລ້ວກໍແລ້ວສຸດ ເພາະວ່າແມ່ຈັນປຸງຮຽບຮ້ອຍ ປຸງແຕ່ຢູ່ໃນໝໍ້ແລ້ວທຸກຄົນ. ເທົ່ານີ້ແຫຼະ ລາບຮອກກໍໄດ້ ພິເສດກໍຄືເອົາອັນ ເອົາຫຍັງ? ເອົາເພຍໃສ່ ແລ້ວລະເດີ ແຊບແທ້ ລາບຮອກເດີ ໄດ້ແກງຢູ່ໝໍ້ຫັ້ນເດ້ ແກງ ລາບກໍມີລະ ແກງກໍມີລະທຸກຄົນ. ໂອ້ ນ້ຳລາຍໄຫຼນະທຸກຄົນເນາະ ໄສ້ອົ່ວເຮົານະ. ອຶບ ນີ້ ໂອ້ໂຫ ຄັກໆ ພຸ້ນຕອນນີ້ ກິນຄົນດຽວອັນນີ້ ກິນຄົນດຽວບໍ່ແບ່ງໃຜອັນນີ້. ເອົາພວກນີ້ລົງ. ມາເດີນາງເອີຍ ມາກິນເຂົ້ານຳກັນເດີ. ນລາບກະຮອກນະທຸກຄົນ. ນີ້ຄືບໍ່ແຈ່ວເໝືອນກັນ ມັນຄືເຢັນນະ. ແຊບບໍ່? ແຊບແຕ່ວ່າ ໄປອົວອູເຮັດມື້ຄືນນີ້. ຊີມດູເປັນແຊບຢູ່ບໍ່? ບໍ່ແຊບຕິ? ແຊບຢູ່ ພໍດີເລີຍລົດຊາດນະ. ເຈົ້າຊີມບໍ່ ໂອ ລົດຊາດຄືພໍດີ. ແມ່ ຫຶ? ແມ່ຊີມ ມັນເດກະຈາງ ຈີນຈາງ ຈາງກໍກຳພໍແລ້ວ ກຳຢ້ານເຄັມ. ທີ່ຈິງ ເຮົາຢາກຊີມ ເຮົາເອົາໃນມັນໄປຂົ້ວກ່ອນ ຂົ້ວຈັກບ່ວງໜຶ່ງ ຊີມເບິ່ງ. ຂ້ອຍບໍ່ໄດ້ຟັກຊີ້ນ ຂ້ອຍຊອຍເອົາ. ເພິ່ນຢາກໃຫ້ຊື້ຊີ້ນບົດເຂົາກໍໄດ້. ຊີ້ນບົດຖ້າມັນມັນເກີນບໍ່ໄດ້ແຊບກໍ. ສ່ວນຫຼາຍເວລາເຂົາບົດ ເຂົາຢາກໄດ້ກຳໄລຫຼາຍນະ ເຂົາເອົາມັນໝູຫັ້ນນະໄປບົດປົນ. ເຈົ້າເຫັນບໍ່ ຈົນເປັນສີຂາວໆ ຫຼາຍ ຍັງມີເນື້ອແດງຂອງຊີ້ນຫັ້ນນະ. ເອີ ແຊບ. ຕົ້ມບັກໄກ່ດີ ຫອມແຊບ. ເພີ່ມຢູ່ ເພີ່ມແຄບ ບິໃຫ້ແມ່ໜ້ອຍດູ ແມ່ຊີມລົດດູ. ຮອດ. ເປັນໃດ ພິຈາລະນາລົດຊາດ. ແມ່ສາຍປ່ານເຮັດໄສ້ກອກອີສານກໍໄດ້ຂາຍຢູ່. ແຊບ. ກະຮອກມັນມີກິ່ນນະເນາະ. ບໍ່ມັກບໍ່ ມັນມີກິ່ນເລີຍ. ແຕ່ຕິມະເຂືອມາດູຫົວລາຍອີກ. ກິ່ນມັນທັງເຂົ້າກັບມັນຈະຄ່ອຍຫອມຮອກເອີຍ. ເຂົ້າລະບໍ່ມີກິ່ນ ເຂົ້າບໍ່ກິນກໍຕົວເອີຍ. ມັນກິ່ນໝາກແຕງ. ຄັກ ຄັກ ຄັກ. ແຕ່ວ່າເພີ່ມນ້ຳມັນເຂົ້າອີກຄືມັນນະ. ເອົາ ເອົາ ເອົາເຂົ້າອີກແມ່. ເພີ່ມມັນໝູເຂົ້າໄປອີກ. ນີ້ມັນຍາກໂພດ. ແຂງໂພດ. ເລືອກໄປໃສ່ ໃສ່ ໂອ້ ແຊບເລີຍ ໂອ້ ເລືອກລູກກະເຮັດອີກ ຊີ້ນເລືອດ ຊີ້ນນັ້ນ ມາຍຸມາຍາບດົນໆ ແລ້ວມາເຮັດໝົດເລີຍ. ເອົາເຫັດດິບມາກັບເດ້ເນາະ. ແມ່ເອົາເຫັດດິບ. ເຫັດດິບ ເຫັດງາມແທ້ເນາະ. ແມ່ວ່າເຫັດເຄາະມັນສະເໝີກັນ ເຫັດເຄາະ 10,000 ຮ້ອຍ ຢູ່ຮ້ານຂາຍໄດ້ຂາຍ. ຂາຍ. ດຽວເຮັດຮ້ານກ່ອນ. ເຮັດຮ້ານກ່ອນ ຊິເຮັດໄສ້ກອກອັນນີ້ຂາຍ. ມັນຢູ່ໄດ້ຈັກມື້ອະ? ເປັນເດືອນອະ. ເຂົາເອີ້ນວ່າ ເຮັດຮ້ານກໍເອີ້ນວ່າ ມະເຂືອນີ້ບໍ່ຄ່ອຍນະ. ກໍຂຶ້ນເຫລອ? ແຊບ. ແມ່ນບໍ່? ເປັນລາບກະຮອກ. ແຊບ. ແຊບແບບໃດ? ແຊບແບບແຊບ. ລະຫວ່າງລາບບັນດາລາບນີ້ ເຈົ້າມັກລາບຫຍັງທີ່ສຸດ? ເອົາກະຮອກລາບໝູ. ເອົາລາບອັນດຽວ. ລາບກະຮອກ. ໂອ້ ລາບເປັດກໍແຊບ. ແຊບເນາະ ມັນອ້ວນ. ບໍ່ລາບກໍດີຫວາ. ມາ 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 ມາ. ຖ້າເຮັດຂາຍ 100% ມີຄົນຊື້ ຊື້ໄປກິນ ບັດນີ້ເຂົາກໍຄິດໃຈອະ. ເຮັດສອງລົດ ລົດນີ້ລົດບັກແຄນ ລົດນີ້ລົດນີ້ ເຮົາສາວແລ້ວເນາະ ແຍກຊື່. ບາງຄົນບໍ່ມັກບັກແຄນກໍມີເນາະ. ດຽວຊິຊື້ບັ້ງຊີ້ນ ບັ້ງຊີ້ນໄສ້ກອກ ເຂົາໃສ່ຄືສະແລັງນະ. ຍັດເຂົ້າໄປ. ຖ້າເຮົາຊື້ແຕ່ໄສ້ມັນມາ ມາເຮັດນີ້ບໍ່ໄດ້ຍາກເລີຍ. ມັນເປັນນາງຄຳມົວ ອັນໄສ້ກໍບໍ່ແຫ້ງ. ໂອ້ ໄດ້ເຂົ້າກັນເຍີະແທ້. ປ້າ ຂັນຕົວເຫາະ ແຕ່ວ່າໄດ້ຊີນຫຼາຍເລີຍ. ເພາະວ່າ ເນາະ. ຖ້າຄືກະດູກ ມັນຕອບໆຢູ່. ຊື່ໆ ແມ່ຜັກມົນ. ເອົາ ແມວໂຕນີ້ ມາໄດ້ໃສອີກລະ? ຮະ ແມ່ບາງບອກເຮົາແກງໃສ່ມະເຂືອຄືນ. ແມ່ວ່າຊິເປັນຫຍັງ ແກງໃສ່ມະເຂືອຄືນ ແກງຄືນ ແກງກັບພວກນີ້ ເຂົ້າແກງ. ແລ້ວກໍຊິໃສ່ກ່ອນແລ້ວ. ໂອເຄເລື່ອງເນາະ ແຊບ. ແຊບຢູ່ບໍ່? ທຸກຄົນ ແມ່ນໃຜທີ່ມັກຄລິບນີ້ກໍຢ່າລືມຝາກກົດໄລກົດຕິດຕາມຊ່ອງໂຕໂຢສອງລໍ້ພາເລາະແດ່ເດີ. ແຊບຫຼາຍ ແຊບຫຼາຍ ລາບກະຮອກມື້ນີ້ ມື້ໃດໄດ້ກິນແຕ່ໄສ້ອົ່ວ.